ສະບາຍດີເນາະ, ມື້ນີ້ຊິມາພາແກ້ຂໍ້ທີໜຶ່ງເນາະ. ຂໍ້ທີໜຶ່ງນີ້ເຂົາເຈົ້າບອກວ່າໃຫ້ A B C ເປັນຈຳນວນເນາະ ຫຼືວ່າຢູ່ໃນວ່າງແຕ່ 0 ຫາ 1. ສຳລັບທຸກໆຄ່າຂອງ A B C ຈົ່ງພິສູດເນາະວ່າ ຮາກຂັ້ນສອງຂອງ A B C ນີ້ ບວກກັບຮາກຂັ້ນສອງທັງໝົດຂອງໜຶ່ງລົບ A ທັງໝົດ ຄູນໃຫ້ໜຶ່ງລົບ B ທັງໝົດ ຄູນໃຫ້ໜຶ່ງລົບ C ເນາະ ຈະນ້ອຍກວ່າໜຶ່ງ. ບາດນີ້ເຮົາໄປພິສູດແບບຊີ້ເນາະ, ແນວຄິດ ຖ້າຈຳນວນແບບຊີ້ ຖ້າວ່າເຮົາຊິຂຽນ ເຮົາຂຽນໄດ້ແບບຊີ້ ມີເນາະ A B C ນອນໃນແບບຊີ້. ຖ້າວ່າເຮົາຊິຂຽນແລ້ວ ເຮົາຂຽນໄດ້ວ່າ ແບບຊີ້ເດີ ຖ້າຂຽນຫຍໍ້ນະ ຖ້າຂຽນຍາວໆໄປ ຂຽນໄດ້ແບບຊີ້. ແຕ່ວ່າຖ້າເຮົາໃຫ້ນະ ໃຫ້ x ເນາະ x ນີ້ເນາະ ແທນດ້ວຍ A B C ເນາະ ນອນໃນວ່າງແບບຊີ້ ຈະໄດ້ຫຍັງ? ຈະໄດ້ຕົວນີ້ ເຊິ່ງວ່າເນາະ ເຊິ່ງວ່າ ເຮົາຄູນ x ໃສ່ ເຮົາຄູນ x ໃສ່ຕົວນີ້ x ກຳລັງສອງເນາະ ໃສ່ ຈະໄດ້ຕົວນີ້. ຕົວນີ້ເຮົາຕັດສູນອອກເນາະ ຕັດສູນອອກ ຈະໄດ້ຕົວນີ້ ກໍຕໍ່ເມື່ອ ນີ້ ຕົວນີ້ ນີ້ ສະແດງວ່າ ຈະໄດ້ເທົ່າໃດລະ? ນີ້ ບໍ່ແມ່ນເນາະ. ນ້ອຍກວ່າເທົ່າໃດ? ນີ້ ມັນບວກເຂົ້າກັນ ບວກເຂົ້າກັນຈະໄດ້ຢູ່ ນີ້ນະ ອັນນີ້ສາມ ນີ້ ຕົວນີ້ຈະໄດ້ຢູ່ ນີ້ ແຕ່ວ່າເນາະ A B C ນີ້ເທົ່າໃດລະ? ນີ້ ຖອນໄດ້ແມ່ນຫຍັງ? ເທົ່າໃດ? ນີ້ ອັນນີ້ໜຶ່ງ ໄປ ຈະໄດ້ຢູ່ ນີ້ ເຮົາກໍຖອນຄືກັນ A B C ຕົວນີ້ບວກກັນໄດ້ຢູ່ສາມ ສອງ ນີ້ ເອົາໜຶ່ງສອງແທນໃສ່ ແທນໃສ່ຕົວຢູ່ເທິງນະ ຈາກໜຶ່ງ ແລະ ສອງ ເຮົາໄດ້ຫຍັງ? ເຮົາໄດ້ ໄດ້ຕົວນີ້ນ້ອຍກວ່າ ແຕ່ວ່າຕົວນີ້ເທົ່າກັບ ກໍໃສ່ເຄື່ອງໝາຍຕົວນີ້ ຕົວນີ້ໄດ້ເທົ່າໃດ? ນີ້ ນີ້ ບວກເຂົ້າກັນ ສຸດທ້າຍຈັ່ງໄດ້ສາມ ຫານສາມ ເທົ່າໜຶ່ງ ນີ້ ເທົ່າໃດ? ເທົ່າໃດ? ຂຽນຄືເກົ່ານະ. ໜຶ່ງ ນີ້ ຖືກຕ້ອງຕາມພິສູດນີ້. ສຳລັບຂໍ້ນີ້ກໍໝົດແຕ່ເທົ່ານີ້ ພິສູດນະເນາະ.